ສະບາຍດີພີ່ນ້ອງເບິດຜູ້ສຸຄົນເນາະ. ມື້ນີ້ບ່າວນ້ອຍມີແນວມາບອກພີ່ນ້ອງເນາະ, ມີແນວມາບອກພີ່ນ້ອງ. ມື້ນີ້ມີແນວກິນອີກແລ້ວພີ່ນ້ອງ, ມີແນວກິນອີກແລ້ວເດີ. ແຕ່ວ່າບ່າວນ້ອຍຊິກິນຫຍັງເນາະ, ບ່າວນ້ອຍຊິກິນຫຍັງ ດຽວບ່າວນ້ອຍຊິໃຫ້ເບິ່ງ. ແຕ່ວ່າທຸກຄົນຕ້ອງສັນຍາກັບບ່າວນ້ອຍກ່ອນເດີວ່າຊິບໍ່ບອກຜູ້ໃດເນາະ. ບ່າວນ້ອຍລັກປາເຂົ້າມາມື້ນີ້ເນາະ, ລັກປາເຂົ້າມາ ເພາະວ່າບັນຍາກາດມັນໜາວໆເນາະພີ່ນ້ອງເນາະ, ບັນຍາກາດມັນໜາວໆ. ເຈົ້າຂອງນາເຂົາບໍ່ຢູ່, ເຈົ້າຂອງນາເຂົາລີ້ຢູ່ບ້ານເນາະ. ບ່າວນ້ອຍໄປກໍເລີຍເຫັນກໍໂຕນລົງໄປງົມເອົາເນາະ. ແຕ່ວ່າພີ່ນ້ອງຫ້າມໄປບອກເຈົ້າຂອງເດີ, ຫ້າມໄປບອກເຈົ້າຂອງປາເດີ. ບ່າວນ້ອຍຊິໃຫ້ກິນນຳ, ຄັນຜູ້ໃດບໍ່ບອກ ບ່າວນ້ອຍຊິໃຫ້ກິນນຳ. ເອົາມາເບິ່ງປາກ່ອນພີ່ນ້ອງ, ພີ່ນ້ອງ ປາ ພີ່ນ້ອງ ປາໂຕບັກໃຫຍ່ພີ່ນ້ອງ. ບ່າວນ້ອຍຊິເຮັດສູ່ກິນມື້ນີ້ພີ່ນ້ອງເດີ. ພີ່ນ້ອງຢາກກິນແບບໃດ? ພີ່ນ້ອງຢາກກິນແບບໃດ? ແຕ່ວ່າບ່າວນ້ອຍຊິເຮັດສູ່ກິນເດີພີ່ນ້ອງເດີ. ແຕ່ວ່າສັນຍາໄດ້ວ່າຊິບໍ່ບອກເຈົ້າຂອງນາເນາະ, ຊິບໍ່ບອກເຈົ້າຂອງນາ ເພາະວ່າບ່າວນ້ອຍລັກເອົາປາເຂົ້າມາພີ່ນ້ອງ. ຢ່າປາກດັງເດີ ດຽວເຂົາຊິໄດ້ຍິນ. ເອົາມາເບິ່ງພີ່ນ້ອງ, ມາເບິ່ງນຳກັນວ່າບ່າວນ້ອຍຊິເຮັດກິນແບບໃດສູ່ກິນພີ່ນ້ອງ. ຫຼັງຈາກທີ່ວ່າບ່າວນ້ອຍລັກມາໄດ້ແລ້ວພີ່ນ້ອງ ຊິເຮັດສູ່ກິນພີ່ນ້ອງ, ກິນຕອນຄ່ຳໆພີ່ນ້ອງເດີ ວ່າຫາກະລັກມາໄດ້ເນາະ. ມື້ນີ້ເນາະ ວັນພັກວັນຜ່ອນ. ຂັ້ນຕອນກໍຄືເຊາະເກັດກ່ອນເນາະພີ່ນ້ອງເນາະ, ເຮົາເຊາະເກັດກ່ອນ. ບ່າວນ້ອຍກຳລັງເຊາະເກັດຢູ່ນີ້ພີ່ນ້ອງ. ປາກໍປາລັກເຂົ້າມາພີ່ນ້ອງ, ລັກເຂົ້າມາ. ຄືເວົ້າດັງເດີພີ່ນ້ອງເດີ, ຢ້ານເຂົາໄດ້ຍິນ, ຢ້ານເຈົ້າຂອງນາເຂົາຮູ້ເດີພີ່ນ້ອງ. ມີແຕ່ວ່າຜູ້ໃດຢູ່ໃກ້ກໍມາກິນນຳກັນພີ່ນ້ອງເນາະ, ມາກິນນຳບ່າວນ້ອຍເດີ. ກິນແລ້ວສັນຍາເດ້ວ່າຊິບໍ່ບອກ ຊິບໍ່ເວົ້າໄປເວົ້າມາ, ຢ້ານເຈົ້າຂອງນາເພິ່ນຮູ້ຫັ້ນນະ. ມາພີ່ນ້ອງເດີ ມາກິນນຳກັນເດີ. ແລ້ວບ່າວນ້ອຍຊິໃຫ້ເບິ່ງອີກຈັກໜ້ອຍເດີ. ບ່າວນ້ອຍເລັ່ງເຊາະເກັດກ່ອນພີ່ນ້ອງ, ເຊາະເກັດກ່ອນນີ້ ທັງລູກສາວຊ່ອຍກັນ ຢ້ານເຈົ້າຂອງນາເຂົາມາທັນ. ຈັກໜ້ອຍບ່າວນ້ອຍຊິລາຍງານອີກເທື່ອໜຶ່ງພີ່ນ້ອງ. ເອົາ ຫຼັງຈາກທີ່ວ່າເຊາະເກັດແລ້ວເນາະພີ່ນ້ອງເນາະ, ຫຼັງຈາກທີ່ວ່າເຊາະເກັດແລ້ວກໍຄ່ຳພໍດີພີ່ນ້ອງ, ແຕ່ວ່າຊີ້ນສົດໆງາມໆເລີຍພີ່ນ້ອງ. ຫຼັງຈາກທີ່ວ່າຄົວມາຮຽບຮ້ອຍເນາະ, ຖືວ່າຊີ້ນ ໃກ້ຊິສຳເລັດແລ້ວພີ່ນ້ອງ, ໃກ້ຊິສຳເລັດແລ້ວເດີ. ມາເບິ່ງນຳກັນພີ່ນ້ອງເນາະ. ເອົາກິນທີເດິກໆແດ່ພີ່ນ້ອງ, ກິນທີເດິກໆແດ່ມັນຈັ່ງແຊບພີ່ນ້ອງເນາະ. ເອົາພໍດີຊິຢາກໆເນາະພີ່ນ້ອງເນາະ, ມັນຈັ່ງແຊບພີ່ນ້ອງ. ມາເດີທຸກຄົນ ມາເດີ ມາກິນນຳກັນເດີ. ກຳລັງ ອອດເດີຈອມກໍ ເຮັດອະໄລ ສະບາຍດີພີ່ນ້ອງ ສະບາຍດີ. ແລ້ວແລ້ວເດີພີ່ນ້ອງເດີ. ນີ້ພີ່ນ້ອງ ນີ້ພີ່ນ້ອງ. ໂອ້ ຂັ້ນຈ້ຳປາພີ່ນ້ອງ ຂັ້ນຈ້ຳປາ. ແລ້ວແລ້ວເດີພີ່ນ້ອງເດີ. ມາເດີພີ່ນ້ອງ ມາເດີ. ມາ ມາ ນີ້ ແຈ່ວ ແຈ່ວຂົມໆເລີຍພີ່ນ້ອງ, ແຈ່ວຂີ້ປາສົດໆເລີຍພີ່ນ້ອງເນາະ. ມາເບິ່ງນຳກັນພີ່ນ້ອງ, ມາເດີພີ່ນ້ອງເດີ, ມາກິນນຳກັນເດີ. ບ່າວນ້ອຍຊິພາກິນພີ່ນ້ອງ, ກິນປາອີກມື້ນີ້ພີ່ນ້ອງ. ມື້ນັ້ນກິນແວ້ແລ້ວ ມື້ນີ້ກິນປາ. ນີ້ພີ່ນ້ອງ ມາເດີພີ່ນ້ອງເດີ. ໃສ່ຜັກ ຜັກ. ມີແຕ່ຜັກງາມໆ ພີ່ນ້ອງ. ແຊບເລີຍຄັບ. ກິນແບບໃດກໍແຊບຄືເກົ່າ ພີ່ນ້ອງເອີຍ. ເອົາຕໍ່ເນື່ອງໂລດ ເອົາກ່ອນ ພີ່ນ້ອງເນາະ. ມານີ້ ນີ້ ພີ່ນ້ອງ ນີ້ມາ ເບິ່ງນີ້ ພີ່ນ້ອງ ເບິ່ງກ່ອນ ເບິ່ງກ່ອນເດີ ພີ່ນ້ອງ. ແນມມາ ແນມມາ. ແຊບອີ່ຫຼີ ພີ່ນ້ອງ. ຊອຍຈຸປາ ພີ່ນ້ອງ ແຊບ ແຊບ ແຊບແຮງອີ່ຫຼີ ພີ່ນ້ອງ. ກິນສົມຢາກ ພີ່ນ້ອງ. ຜັກ ຜັກ ພີ່ນ້ອງ ຜັກເຕັມທີ່ເລີຍ ພີ່ນ້ອງ. ຜັກປອດສານພິດພ້ອມ ພີ່ນ້ອງ ປູກເອງກັບມື ພີ່ນ້ອງເດີ. ຊອຍປາ ເນື້ອປາ ພີ່ນ້ອງ ເນື້ອປາ ຊອຍສົດໆ ໝາດໆ ເລີຍ ພີ່ນ້ອງ. ເອົາ ເອົາອີກກ່ອນ ພີ່ນ້ອງ ເອົາອີກກ່ອນ ຄຳນີ້ ພີ່ນ້ອງເດີ. ໂອ້ຍ ແຊບຫຼາຍ ພີ່ນ້ອງ. ເບິ່ງ ຍົກໃຫ້ພີ່ນ້ອງເຮົາເບິ່ງກ່ອນບາດໜຶ່ງ ພີ່ນ້ອງ ຍົກໃຫ້ເບິ່ງກ່ອນ. ເອົາ ເລຍມືເລຍຕີນເລີຍ ແຊບແຮງອີ່ຫຼີ. ເດີ ພີ່ນ້ອງເດີ ມື້ໜ້າ ພີ່ນ້ອງ ມື້ໜ້າ ບ່າວນ້ອຍຊິພາກິນອີກເນາະ. ມື້ນີ້ອັນ ສ່ຳນີ້ສາກ່ອນ ພີ່ນ້ອງ ຢ້ານພີ່ນ້ອງເຮົາຢາກນຳ ເພາະວ່າເອົາແບບມັນໆ ພີ່ນ້ອງ. ຊຸດໜ້າຈັ່ງບ່າວນ້ອຍຊິພາກິນແບບສົດໆ ລົງໄປເອົາຢູ່ໜອງເລີຍບາດນີ້ ໄປກິນແຄມໜອງ ພີ່ນ້ອງເນາະ. ປີໃໝ່ ພີ່ນ້ອງ ປີໃໝ່ກອດກັນເນາະ. ເທົ່ານີ້ກ່ອນເນາະ ພີ່ນ້ອງເນາະ. ບ່າວນ້ອຍຊິກິນກ່ອນ.